ເຄ ສະບາຍດີ, ມື້ນີ້ກັບມາຮຽນພາສາອັງກິດກັບອາລີວ່າງເນາະ. ໃນບົດຮຽນມື້ນີ້ແມ່ນພວກເຮົາຈະມາຮຽນກ່ຽວກັບ linking word ຊຶ່ງພວກເຮົາຈະມາຮຽນຮູ້ນຳກັນວ່າ linking word ມີຄວາມໝາຍໃນພາສາລາວວ່າແນວໃດ ແລະກະມີໜ້າທີ່ແນວໃດ ແລະກະ linking word ມີຈັກກຸ່ມຄຳ ມີຈັກກຸ່ມ ແບ່ງເປັນກຸ່ມຍ່ອຍ ແລະມີຈັກກຸ່ມ ຊຶ່ງ ຫຼືວ່າຈະຈັດເປັນປະເພດກໍໄດ້ ມີຈັກປະເພດ ຈັກກຸ່ມ ປະມານນີ້ ແລະກະແຕ່ລະຄຳມີຄວາມໝາຍວ່າແນວໃດ ຄື ທຳອິດເລີຍ ມາຮຽນນຳກັນ ຄື linking word. ຄຳວ່າ linking words ຄືມີຄວາມໝາຍໃນພາສາລາວແມ່ນເປັນຄຳເຊື່ອມ ຫຼືວ່າຄຳຕໍ່ນັ້ນເອງ ຄືມັນຈະເຮັດໜ້າທີ່ເປັນການເຊື່ອມປະໂຫຍກສອງປະໂຫຍກເຂົ້າກັນໃຫ້ເປັນປະໂຫຍກດຽວ. ສົມມຸດ ເຈົ້າວ່າຂ້ອຍໄປໂຮງຮຽນ, ຂ້ອຍໄປ bookshop, ຂ້ອຍໄປຊື້ປຶ້ມອີ່ຫຍັງນີ້ ມັນຈະເປັນສອງຫຼືສາມປະໂຫຍກ ແລະເພື່ອທີ່ຈະເຊື່ອມປະໂຫຍກເຫຼົ່ານັ້ນເຂົ້າກັນ ເຮົາຕ້ອງໃຊ້ຄຳເຊື່ອມພວກນີ້ເຂົ້າໄປ ຄືຂ້ອຍໄປໂຮງຮຽນ ແລະຂ້ອຍໄປທີ່ bookshop ແລະ ຫຼືວ່າ ເພາະວ່າຂ້ອຍຢາກຊື້ປຶ້ມ ປະມານນີ້. ແລະກະໃນ linking word ພາສາອັງກິດຈະມີຫຼາຍປະເພດ ເຊິ່ງຈະມີຫຼາຍປະເພດ ຫຼືຫຼາຍກຸ່ມ. ກຸ່ມທີໜຶ່ງຄືເປັນການໃຫ້ຕົວຢ່າງ ຄື example, give example. ໃນກຸ່ມນີ້ມີສາມ ມັນຈະມີຫຼາຍກວ່ານີ້ ແຕ່ຍົກມາພຽງແຕ່ສາມຄຳ ຄື for example, for instance ຫຼືວ່າ namely. ຄຳວ່າ for example ຫຼາຍໆຄົນກໍໜ້າຈະໄດ້ຮູ້ແລ້ວ ຫຼືວ່າໄດ້ຮຽນມາແລ້ວ ເພາະວ່າສຳລັບຄົນທີ່ເຂົາເຈົ້າເຄີຍຮຽນພາສາອັງກິດ ຄຳວ່າ for example ມັນຕ້ອງໄດ້ຮຽນ ຫຼືວ່າຕ້ອງເຫັນອາຈານໃຊ້ມາກ່ອນ ຄື for example ຕົວຢ່າງວ່າ for instance, for example ກໍມີຄວາມໝາຍຄືກັນ ຕົວຢ່າງວ່າຄືກັນ. ແລ້ວກໍ namely ຄຳວ່າ namely ຄວາມໝາຍໃນພາສາລາວມັນຈະແປວ່າໄດ້ແກ່ ຫຼືວ່າຕົວຢ່າງ ກໍແປໄດ້ ກໍສາມາດເປັນໄດ້. ແລ້ວກໍກຸ່ມຕໍ່ໄປຄື add information ການໃຫ້ຂໍ້ມູນເພີ່ມເຕີມ. ກຸ່ມນີ້ການໃຫ້ຂໍ້ມູນເພີ່ມເຕີມ ຫຼືການຕື່ມຂໍ້ມູນເພີ່ມເຕີມໄປ. ສົມມຸດເຮົາເວົ້າປະໂຫຍກໃດໜຶ່ງ ຄືກັບວ່າ and ແລະ ເຮົາເວົ້າປະໂຫຍກໃດໜຶ່ງໄປແລ້ວ ແຕ່ຮູ້ສຶກວ່າມັນຍັງບໍ່ຊັດເຈນເທື່ອ ຫຼືວ່າຢາກຕື່ມປະໂຫຍກເຂົ້າໄປ ເຮົາຈະໃຊ້ພວກຄຳນີ້ເຂົ້າໄປ ຄື and ຫຼືວ່າ in addition, apart from, also, too, moreover ຫຼືວ່າ besides ປະມານນີ້. ສົມມຸດຈະເວົ້າວ່າ I am going to school and I'm going to the bus station ຫຼືວ່າ I am going, let's say, oh, I'm going a lot ເວົ້າບໍ່ເປັນ ເວົ້າເປັນ I'm going ໄລ່ກັນໄປ ຄື I am a student, apart from that, I work in a coffee shop ບໍ apart from that. ແລ້ວກະ ໂອເຄ ເຮົາຈະມາເບິ່ງນຳກັນວ່າແຕ່ລະຄຳມີຄວາມໝາຍວ່າແນວໃດ. And ໃນພາສາລາວເຮົາມີຄວາມໝາຍວ່າ ແລະ ແລ້ວກະ in addition, in addition, apart from ແລ້ວກະ moreover ສາມຄຳນີ້ມີຄວາມໝາຍວ່າຍິ່ງກວ່ານັ້ນ ຫຼືວ່າຫຼາຍກວ່ານັ້ນ ຫຼືວ່ານອກຈາກນັ້ນ ປະມານນີ້. ແລ້ວຄຳວ່າ also ແລ້ວກະ too ມີຄວາມໝາຍວ່າເຊັ່ນກັນ ຫຼືວ່າຄືກັນ. ສົມມຸດຈະເວົ້າວ່າ I work in the coffee shop and I work in the coffee shop, also I study ຫຼືວ່າ I also study ຫຼືວ່າ I work in the coffee shop, I study too ປະມານນີ້ ເຮົາຈະໃຊ້ແບບນີ້. ແລ້ວກໍ besides, besides ຄຳວ່າ besides ມີຄວາມໝາຍວ່ານອກຈາກ ຄື I go to school, besides that, I'm going to the coffee shop ປະມານນີ້ ນອກຈາກນັ້ນ ຫຼືວ່ານອກຈາກ beside going to school, I go to the coffee shop ນອກຈາກໄປໂຮງຮຽນແລ້ວ ຂ້ອຍຍັງໄປທີ່ coffee shop. ແລ້ວກໍກຸ່ມຕໍ່ໄປຄື summarizing, summarizing ກຸ່ມນີ້ເປັນການ ເປັນກຸ່ມແບບໃຊ້ເປັນສະຫຼຸບ ກຸ່ມສະຫຼຸບຄຳ ຄື in short ຫຼືວ່າ in brief ເຮົາຈະເວົ້າເປັນແບບໃນບົດສັ້ນໆ ຫຼືວ່າເອົາບົດສັ້ນໆ ເອົາຫຍໍ້ ໂດຍສັງລວມ ຫຼືວ່າຫຍໍ້ໆ ເອົາບົດຫຍໍ້ ຫຼືວ່າ in summary, to summarize ໂດຍສະຫຼຸບລວມແລ້ວ ຫຼືວ່າປະມານນີ້ to conclude, in conclusion ໂດຍລວມແລ້ວ ໂດຍສັງລວມແລ້ວ ໂດຍສະຫຼຸບປະມານນີ້. ຊຶ່ງ in summary ແລ້ວກໍ to summarize, to conclusion, in to conclude, in conclusion ພວກຄຳນີ້ເປັນ verb ແລະກໍ noun ແຕກຕ່າງກັນ ສະນັ້ນພວກເຮົາຈະໃຊ້ມັນແຕກຕ່າງກັນ ແລະເຊື່ອວ່າຫຼາຍໆຄົນກໍໜ້າຈະຮູ້ວ່າວິທີການໃຊ້ verb ແລະກໍໃຊ້ຄຳນາມແຕກຕ່າງກັນແນວໃດ. ໂອເຄ ພວກເຮົາມາຮຽນຮູ້ກ່ຽວກັບກຸ່ມຕໍ່ໄປເນາະ. ກຸ່ມຕໍ່ໄປຄື sequencing idea. Sequencing idea ຄືຈັດລຽນລຳດັບ ຄືອາດຈະຈັບຕາມແຕ່ນ້ອຍຫາໃຫຍ່ ແລະທີ່ສຳຄັນຫາຈຸດທີ່ບໍ່ສຳຄັນ ຄື the formerly, the formerly ຄືທຳອິດ ຫຼືວ່າກ່ອນ ແລ້ວກໍ later ຕາມຫຼັງ ຕາມມາ ປະມານນີ້. ກໍ firstly, secondly, thirdly. Firstly ຄືທຳອິດ ຫຼືວ່າແລກໆ ອັນດັບໜຶ່ງ ອັນດັບສອງ ອັນດັບສາມ ປະມານນີ້. ແລ້ວກໍ the first point ຈຸດທີໜຶ່ງ the first point is ຄຳວ່າ last, last ຄືສຸດທ້າຍ lastly ປະມານນີ້ ຄື the first one, third one and second one. First one ຄືເຮົາຈະໃຊ້ຕົວນີ້ first point is, the first point is ເຮົາຈະໃຊ້ວ່າ ສົມມຸດເຮົາມີຫຼາຍໆ ອັນ ຄວາມໝາຍຂອງ sequencing idea ຄືສົມມຸດເຮົາມີຄວາມຄິດຫຼາຍໆອັນ ສົມມຸດເຮົາມີຄວາມຄິດຫຼາຍໆຄວາມຄິດນຳກັນເນາະ ຄືເຮົາຢາກຈະໄປໂຮງຮຽນ ເຮົາຢາກຈະໄປ bookshop ໄປທ່ຽວກັບໝູ່ອີ່ຫຍັງ ແລ້ວເຮົາຈະລຽງລຳດັບຄວາມຄິດ ຫຼືວ່າປະໂຫຍກອັນແຕ່ລະຄຳຂອງເຮົາຄື the formerly ຫຼືວ່າ firstly, I'm going to school, secondly, I'm going to the bookshop, next ຫຼືວ່າ thirdly ຫຼືວ່າ last, I'm going to hang out with my friend, I'm hanging out with my friend, let's say ປະມານນີ້. ແລ້ວກໍ the following, the following ຄັນວ່າ the following ອັນນີ້ດີທີ່ສຸດແມ່ນມັນໃຊ້ກັບພວກອັນການເລີ່ມຕົ້ນ ໂດຍກ່ອນທີ່ເຮົາຈະ list ຫຼືວ່າເຮົາຈະຂຽນລາຍການອອກໄປ ຄື ດັ່ງຕໍ່ໄປນີ້ ປະມານນີ້ ຄຳນີ້ມີຄວາມໝາຍ. ແລ້ວກໍ give reason, give reason ຄືການໃຫ້ເຫດຜົນ ຄື due to, due to ຄຳວ່າ due to ມີຄວາມໝາຍວ່າເນື່ອງຈາກ ເນື່ອງຈາກວ່າ ຫຼືວ່າ owing to, owing to ກໍມີຄວາມໝາຍວ່າເນື່ອງຈາກວ່າ owing to ເນື່ອງຈາກ ແລ້ວກໍ because ເປັນເພາະວ່າ ເພາະວ່າ because of, because of ກໍເພາະວ່າ since ໃນກໍລະນີນີ້ since ຄຳນີ້ຈະມີຄວາມໝາຍຄືກັບ because ແລ້ວກໍ as, as ມີຄວາມໝາຍຄື like ຫຼືວ່າ because the same. ສົມມຸດເຮົາຊິເວົ້າວ່າ ຂ້ອຍໄປໂຮງຮຽນເພາະວ່າພໍ່ແມ່ຂ້ອຍບອກໃຫ້ໄປ ປະມານນີ້ ເພາະວ່າບາງຄົນກະບໍ່ໄດ້ມັກການຮຽນເດ້ ກະ I go to school because of my parent forced me to ປະມານນີ້. ແລ້ວກະ giving a result, the next group is giving a result. ກຸ່ມຕໍ່ໄປເປັນການໃຫ້ເຫດຜົນ ການໃຫ້ຜົນຕາມມາ ການໃຫ້ຜົນເນາະ ຄື given a result, therefore ເຮົາອາດຈະອ້າງວ່າ therefore ດັ່ງນັ້ນ ເຮົາຈະເວົ້າວ່າດັ່ງນັ້ນ ຫຼືວ່າ so ດັ່ງນັ້ນຄືກັນ consequently ດັ່ງນັ້ນ ທຸກໆຄຳທີ່ຢູ່ໃນ whiteboard ຢູ່ກະດານນີ້ແມ່ນມີຄວາມໝາຍຄືກັນ ແຕ່ເພື່ອທີ່ຈະບໍ່ໃຫ້ມັນ boring ເມື່ອເຮົາເວົ້າໄປ ເຮົາບໍ່ຢາກໃຊ້ຄຳວ່າ so, therefore, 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 therefore all the time ຕະຫຼອດເລີຍ. ດັ່ງນັ້ນເຮົາຈຶ່ງຮຽນຄຳເຫຼົ່ານີ້ເພື່ອສັບປ່ຽນກັນໃຊ້ ເພື່ອໃຫ້ບົດເຮົາ ຫຼືວ່າວິທີການເວົ້າຂອງເຮົາມັນບໍ່ boring ເກີນໄປ. The next one is this means that ນີ້ມີຄວາມໝາຍວ່າ ຈັ່ງຊັ້ນ ຫຼືວ່າປະມານນີ້ as a result ຈາກຜົນທີ່ໄດ້ຮັບ ຫຼືວ່າຕາມທີ່ເຫັນຜົນ ຕາມຜົນທີ່ເຫັນມາ ຫຼືວ່າອີ່ຫຍັງນີ້ ຕາມທີ່ໄດ້ເຫັນມາ ປະມານນີ້. ແລ້ວກະ ໂອເຄ ຕໍ່ໄປເຮົາຈະໄປຮຽນກຸ່ມສຸດທ້າຍຂອງ linking words. ໂອເຄ ບັດນີ້ເຮົາຈະມາເບິ່ງກຸ່ມສຸດທ້າຍເນາະ. ກຸ່ມສຸດທ້າຍຄື contrasting idea. Contrasting idea ໝາຍເຖິງການປຽບທຽບຄວາມຄິດ ຄືສົມມຸດມີຄວາມຄິດ ເຮົາມີສອງປະໂຫຍກທີ່ຈະເວົ້າອອກໄປ ຄືແຕກຕ່າງກັນ ເຮົາຈະປຽບທຽບມັນແຕກຕ່າງກັນ ຄືເປັນຄຳກົງກັນຂ້າມ ເປັນປະໂຫຍກກົງກັນຂ້າມ. ສົມມຸດວ່າຈະວ່າ ຂ້ອຍຢາກໄປໂຮງຮຽນ ແລ້ວກະຂ້ອຍຢາກໄປຫຼິ້ນກັບໝູ່ ແບບບໍ່ຢາກໄປໂຮງຮຽນ ມັນກົງກັນຂ້າມກັນ. ເຮົາຈະໃຊ້ຄຳເຊື່ອມເຫຼົ່ານີ້ ພວກຄຳ contrasting idea ເຫຼົ່ານີ້ມາຕໍ່ປະໂຫຍກເຫຼົ່ານັ້ນເຂົ້ານຳກັນ ຄື I want to go to school, but I want to go with my friends, maybe hanging out or fishing for football playing maybe. ເຊິ່ງແຕ່ລະຄຳນີ້ ຄຳວ່າ but ມີຄວາມໝາຍວ່າແຕ່ ແຕ່ວ່າ however ຢ່າງໃດກໍຕາມ ປະມານນີ້ ແລ້ວກະ although, even though ເຖິງແມ່ນວ່າ while, while ໃນຄຳນີ້ມີຄວາມໝາຍວ່າຂະນະທີ່ ຫຼືວ່າ ຊິວ່າແນວໃດ ເຮົາຈະໃຊ້ວ່າ while I'm going to school, he's just playing football. While I'm going to school, I want to go to my girlfriend's home. That's it. ປະມານນີ້ ຫຼືວ່າ unlike ຄຳສຸດທ້າຍຄື unlike. Unlike ມີຄວາມໝາຍວ່າບໍ່ຄື unlike you, I like playing football. ບໍ່ຄືກັບເຈົ້າ ຂ້ອຍເປັນຄົນມັກຫຼິ້ນກິລາ ປະມານນີ້ ເຮົາຈະເວົ້າໄປແບບນີ້ ແລ້ວກະ ໂອເຄ ສຸດທ້າຍນີ້ກະມີຫຍັງອີກ? ບໍ່ມີ. ໂອເຄ ຄືຄລິບວິດີໂອນີ້ກໍຈະຈົບລົງພຽງເທົ່ານີ້ ກໍຂໍຂອບໃຈທີ່ຮັບຊົມວິດີໂອຂອງຂ້າພະເຈົ້າ ແລ້ວກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ເພື່ອວິດີໂອຕໍ່ໆໄປ. Thank you for watching.